ບໍ່ ອັນລອງເບິ່ງ ແກະເບິ່ງຢູ່ຫະ ວາງນີ້ກໍໄດ້ ມັນມີຢູ່ສອງກ່ອງ. ໂດຍ. ເປັນຈັ່ງໃດ? ບໍ່ ຊິມນີ້ກ່ອນ. ຊິມເບິ່ງກ່ອນເນາະ. ໂດຍ. ໂອ້ ລາວກໍບໍ່ອາຍເດ້ພີ່ນ້ອງເອີຍເນາະ. ໂອ້ ຊື້ມາ ເອົາ ແກະມາກ່ອນຕົວນີ້ກະ ດຽວແນວແຊບແນວນົວບໍ່ຈັກ. ເຮີ້ຍ ເປັນຫຍັງ? ໂອ້ ມີຫຍັງອັນນີ້? ອໍ ໂທ້ ມາເປັນມັດເປັນໂຄ້ນເລີຍອັນນີ້ເນາະ. ຄັກແລ້ວນີ້ ຈຸຈີ້ຂຶ້ນນີ້. ຄັກແລ້ວ. ເອົາ ຄັກໄດ໋ນີ້ພີ່ນ້ອງ ຈີ່ຄັກໆ ແລ້ວກະແຈ່ວໝາກພິກເນາະ. ໂອ້ ໄດ້ ອັນນີ້ຕ້ອງທອດໄດ້ບໍ່ຊຽງ? ທອດບໍ່? ແມ່ນ. ໜັງທອດອັນນີ້ເນາະ. ໂອ້ ຄັກໄດ໋ ໜັງທອດນີ້ກະພີ່ນ້ອງ. ໂດຍໆ ເອົາເນາະ ທາງບ່າວໄລພາລຸຍເນາະພີ່ນ້ອງເນາະ. ເອົາ ກະເປີດພາບມາພົບມາເຈີກັນອີກຄືເກົ່າເດີພີ່ນ້ອງເນາະ ຢູ່ຮົ່ມກົກໝາກມ່ວງ ໝ່ອງທີ່ເຮົາຈອດລົດໄວ້ໃຫ້ມັນເຢັນແດ່ຫັ້ນແຫຼະພີ່ນ້ອງເນາະ. ກະແລ້ວວຽກແລ້ວງານເນາະ ບ້ານເຮືອນຊານກະຫົດຜັກຫົດໝີ່ນະພີ່ນ້ອງ. ຫຼັງຈາກນັ້ນກະມາເຮັດວຽກເຮັດງານເນາະ ກະຈະມາຕິດຕາມເຄສຂອງທາງນ້ອງຫຼໍ່ແຄອີກຄືເກົ່າມື້ນີ້ກະພີ່ນ້ອງເນາະ. ເພາະວ່າໄດ້ຍິນວ່າທາງນ້ອງເພິ່ນມື້ນີ້ນີ້ ທາງພີ່ເຂີຍຈະມາຕັດໄມ້ໃຫ້ວ່າຊັ້ນ. ຕັດໄມ້ຢູ່ໝ່ອງ ອັນນ່າ ທາງນ້ອງເພິ່ນຖາງໄຮ່ ກຳລັງວ່າຈະປູກເຂົ້າຫັ້ນນະພີ່ນ້ອງເນາະ. ແຕ່ວ່າຫາກຈະວ່າແລ້ວແລ້ວບໍ່ຈັກ ຫຼືວ່າແນວໃດນີ້ເນາະ ດຽວໄປເບິ່ງນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ເພີ່ມເຕີມແດ່ກະບັນຍາກາດແດດຮ້ອນອ້າວແສບບີໆ ເນາະພີ່ນ້ອງເນາະ. ເອົາ ກະຄລິບລ່າສຸດນີ້ກະທາງບ່າວຊຽງລົງໄປກະໄດ້ມອບເງິນໃຫ້ທາງນ້ອງຫຼໍ່ແຄເນາະ ເປັນເງິນໃນກະເປົານີ້ແຫຼະພີ່ນ້ອງ ທາງບ່າວຊຽງນີ້ແຫຼະ ມີຢູ່ 100 ບາດ ພໍດີກະໄດ້ໃຫ້ທາງນ້ອງເພິ່ນໄດ້ຮັບໄດ້ຊົມ ແລ້ວກະໃຫ້ເບິ່ງນຳກັນເນາະ. ທາງນ້ອງເພິ່ນກະວ່າເປັນຄັ້ງແລກໃນຊີວິດທີ່ໄດ້ຈັບໄດ້ບາຍ ເປັນເງິນບາດເນາະພີ່ນ້ອງເນາະ 100 ບາດ. ເອົາແຫຼະ ຫຼັງຈາກນັ້ນບ່າວຊຽງກະໄດ້ວ່າໃຫ້ທາງນ້ອງເພິ່ນຍົກມືສາທຸເອົາເນາະ ຮັບໂຊກຮັບລາບ. ທາງນ້ອງເພິ່ນກໍຍົກມືເອົາ. ຫຼັງຈາກນັ້ນບັດນີ້ພີ່ນ້ອງເນາະ ຕັດພາບມາມື້ນີ້ນີ້ ທາງອ້າຍໃຈດີຢູ່ທາງຝັ່ງໄທເນາະພີ່ນ້ອງເນາະ ເພິ່ນກະມີລາງວັນເນາະ ຈະມາໃຫ້ທາງນ້ອງຫຼໍ່ແຄພີ່ນ້ອງເນາະ. ເອົາ ດຽວລຸ້ນດຽວຊົມນຳກັນເນາະ ເປັນອ້າຍຄົນດຽວກັນກັບທີ່ຊົດຊ່ອຍສົ່ງເສີມການຮ່ຳການຮຽນໃຫ້ທາງນ້ອງແມັກເນາະ ຢູ່ບ້ານພະລອງນອກນັ້ນແຫຼະພີ່ນ້ອງ. ແຕ່ວ່ານ້ອງແມັກກະນານແລ້ວ ບ່າວຊຽງກະບໍ່ໄດ້ເຂົ້າໄປຢ້ຽມໄປຢາມເນາະພີ່ນ້ອງເນາະ. ເປັນອ້າຍຄົນດຽວກັນເນາະພີ່ນ້ອງເນາະ. ເອົາ ດຽວລຸ້ນຊົມເບິ່ງນຳກັນເດີພີ່ນ້ອງເດີເນາະ ວ່າທາງນ້ອງເພິ່ນຊິໄດ້ຮັບລາງວັນຫຍັງມື້ນີ້ພີ່ນ້ອງເນາະ ຈາກທາງອ້າຍໃຈດີຈາກຝັ່ງໄທເນາະພີ່ນ້ອງເນາະ. ພຸ້ນແຫຼະພີ່ນ້ອງເອີຍ ລຸ້ນຊົມເບິ່ງນຳກັນ. ເອົາເນາະ ມາຮອດໜ້າບ້ານແລ້ວພີ່ນ້ອງເອີຍເນາະ. ໂອ້ ບໍ່ແມ່ນຮຽບຮ້ອຍແລ້ວບໍ່ຈັກດອກ ອັນນີ້ບໍ່ ຕັດໄມ້ນະ. ແລ້ວລະບໍ່ຕັດໄມ້? ແລ້ວແລ້ວ. ປ້າມ ລຸຍແຕ່ເຊົ້າແທ້ນີ້ເນາະ. ໂອ້ ໂດຍໆ ເອົາເນາະ ສະບາຍດີ. ໂດຍ ສະບາຍດີເດີ. ໂດຍໆ ເອົາ ທາງນີ້ນຳແມ່ເດີ. ໂດຍ ສະບາຍດີ. ໂອ້ຍເນາະ ແລ້ວແຕ່ເຫິງນະບໍ່ເນາະ? ໄດ້ແລ້ວຊົ່ວໂມງໜຶ່ງ. ຊົ່ວໂມງໜຶ່ງ. ອໍ ໄມ້ຈັກກົກຫັ້ນນະ? ຫ້າຫົກກົກບໍ່? ຫ້າຫົກກົກ. ໂຕຍັງໂຕໃຫຍ່ເດ້. ໃຊ້ໂຕນີ້ແຫຼະ ຈະຄືບໍ່ໃຫ້ລາວຕັດໃຫ້. ໂຕໃດ? ເດ້ນີ້. ລືມ. ນີ້. ລືມ. ເອົາອອກເລີຍ ແລ້ວນີ້. ຈັກໜ້ອຍກ່ອນອີກ ລາວຍັງ. ໂອ້ ອັນນີ້ບໍ່ຈັກລາວນະ? ໂດຍ. ໂອເຄເນາະພີ່ນ້ອງເອີຍ ລາວເມືອແລ້ວບໍ່? ຍັງ. ນີ້ນີ້ ຄືວ່າແລ້ວ ຢ້ານວ່າລາວຖອດຫຼາບຖອດຫຍັງແຫຼະເນາະ. ໂດຍ. ຄັນວ່າລາວຖອດນະກໍຢ່າແລ້ວ ເອົາໄວ້ຮອບໜ້າກໍໄດ້ເນາະ. ມັນຈັ່ງບໍ່ເປັນຫຍັງດອກ ນັ້ນກໍຄັນເທື່ອມັນເປື່ອຍມັນຫຍັງກໍກົນເອົາເນາະ. ໂດຍ. ໃຊ້ ພາໄປເບິ່ງແດ່ ເປັນຫຍັງຊະເນາະ ເຮົາໄປຕັ້ງແຕ່ຮອບຕະກີ້ພຸ້ນ ຫຼາຍມື້ແລ້ວບໍ່ໄດ້ໄປເບິ່ງ. ໄປທາງໃດນ້ອງ? ໄປທາງນີ້ເນາະ. ທາງເກົ່າເຮົານີ້ກໍໄດ້. ແຕ່ໄມ້ມັນຕັນໜ້ອຍໜຶ່ງ ແຕ່ນ້ອງ ມາແຕ່ໄຮ່ເມື່ອກີ້ນີ້ກໍທາງນີ້ແຫຼະ. ເອີ ໄປທາງເກົ່າເຮົານີ້ແຫຼະ ໄປ. ທາງນັ້ນຢ້ານລະເບີດ. ລະເບີດ ໂອ້ ບໍ່ເອົາເດ້ເນາະ. ໂອ້ ກັບລະເບີດນີ້ຍອມເດ້ເຮົາ. ງານ ໂອ້ ເອົາ ໄປທາງເກົ່ານີ້ແຫຼະເນາະ. ຢ້ານລົມອ້າຍນັ້ນແລ້ວ ໄປບໍ່ໄດ້. ທາງນີ້ບໍ່ມີບໍ່ລະເບີດນະ? ບໍ່ມີ. ຊົວບໍ່? ໄປເມື່ອກີ້ນີ້ ບໍ່ມີເນາະ ລະເບີດທາງນີ້ກໍເນາະ. ໂດຍ. ເອີ ເອົາ ໄປຊະ. ໂອ້ ໄປເຮັດວຽກແຕ່ເຊົ້າດີໆນີ້ເນາະ. ໂດຍ. ເອີ ຈົນແລ້ວເບິດເລີຍ. ຢ້ານແດດເດ້. ຕ້ອງໄປແຕ່ເຊົ້າ ກະແນວ ກະນາງແນວເດ້. ບໍ່ ຄັນວ່າມັນເຮັດແຕ່ ຄັນບໍ່ເຮັດແຕ່ເຊົ້າແລ້ວມັນກໍຮ້ອນເນາະ. ໂດຍ. ແມ່ນທາງໂຕນີ້ບໍ່ ທີ່ເຮົາມາລອບກ່ອນໜ້ານະ? ໂດຍ. ໂຕນີ້ເດ້ເນາະ. ອໍ ນີ້ເຂົາເຈົ້າຖາງແລ້ວບໍ່ແລະ ນີ້ກໍເນາະ. ໂດຍ. ເລີ່ມມາມາບເບິດເລີຍ ໄມ້ໝົດ ເອີ ຕັດໝົດແລ້ວ. ອັນນີ້ນ້ຳຄອງນ້ຳຫ້ວຍເດ້ນີ້ພີ່ນ້ອງ. ນ້ຳຫ້ວຍ. ຢູ່ບ່ອນອ່າງນ້ຳນັ້ນເຢັນ ມັນມີປາ ມີກົກໄມ້ໃຫຍ່ເຫັນ. ແລ້ວມັນກໍເຢັນຢູ່ເທິງ. ນ້ຳນີ້ໄຫຼຕະຫຼອດຮອດເດືອນ 4 ເດືອນ 5 ບໍ່ນ້ອງ? ນີ້ບໍ່? ນ້ຳ. ໂດຍ. ບໍ່ໄດ້ ມັນບໍ່ໄດ້ຂາດບໍ່? ບໍ່ ມັນຊິຂາດຢູ່ ບໍ່ ຢູ່ລຸ່ມອີກ ມາຊິຂາດຢູ່ເທິງນີ້ບໍ່ ມັນບໍ່ແຫ້ງ. ບໍ່ແຫ້ງເນາະ. ໂດຍ ມັນມີແຕ່ນ້ຳ ແບບວ່າໄມ້ເດ້ ມັນບັງເດ້. ມັນມີແຕ່ຮົ່ມເຫັນ ມັນກໍເລີຍບໍ່ແຫ້ງ. ອໍ ໃຊ່ ເອີ ຕັນແນວນີ້ບາດນີ້. ຮຽບຮ້ອຍ ດຳແລ້ວ ບ່າວສຽງ. ຕາຍຄັກບາດນີ້ ໄປທາງໃດນີ້? ເຍີ້ຍ ມົດແດງ ທາງນີ້ແລ້ວ. ເອີ ທາງນີ້ແລ້ວ. ໃສນະ? ອໍ ທາງນີ້ເນາະ. ບໍ່ເທິງພີ້ບໍ່ໄດ້ບໍ່ນ້ອງ? ຮະ? ພີ້ຂຶ້ນພີ້ ບໍ່ໄດ້ ລົງບ້ານນັ້ນມັນຊິມີເຫວອີກ ລົງບໍ່ໄດ້ເລີຍ. ທາງນີ້ກໍໄດ້. ອໍ ນ້ອງຊິເຮັດທາງໃຫ້. ເຮັດແລ້ວບາດນີ້ ນ້ອງດອກແຄເຮັດແລ້ວບາດນີ້. ດຳແລ້ວ. ເຮັດແນວໃດນີ້ເນາະ ຄັນບໍ່ໄປກໍບໍ່ເຫັນ. ອັນວ່າ ຄັນວ່າໄປທາງເທິງບັດຢ້ານລາວກັບລະເບີດ. ເອີ ປິດແຕ່ໝ່ອງຫັ້ນກໍງ່າຍຢູ່ຊັ້ນເນາະ. ເອີ ເອົາ ມັນຫົກແຕ່ໝ່ອງນີ້ເນາະ. ເຈົ້າຖາງໄຮ່ແລ້ວໄມ້ມັນລົ້ມທັບລົງນີ້. ໂອ້ ມົດແດງ ມົດແດງ. ບ່ອນທີ່ມັນມີຕໍລາວກໍຕັດໝົດ. ໂອ້ ເນາະ ນ້ຳໃສແທ້ ບໍ່ມີປາບໍ່ນີ້? ມັນມີປາແຕ່ໂຕນ້ອຍໆ ບໍ່ເຫັນ ເນາະ. ຍັງກາງຄືນເຫັນກຸ້ງແລະປານະ. ເບິ່ງເຈົ້າພີ່ນ້ອງຕັດໄມ້ລົ້ມບໍ່ໄດ້. ເອີ ໃສ ບາດນີ້ເຮົາໄປທາງໃດ? ທາງນີ້ແຫຼະ. ບຸກລຸຍນ້ຳລຸຍໂຄນ. ໂອ້ ໂອ້ ເກືອບຫຼຸດລະ. ນີ້ແຫຼະ ເລັດຜັກກູດມື້ນັ້ນເນາະ. ໂດຍ ເມື່ອກີ້ນີ້ນ້ອງເດັດແລ້ວມັນໄດ້ໜ້ອຍດຽວ. ໂອ້ ເອົາ ຮອດແລ້ວເນາະ. ໂດຍ ນີ້ແຫຼະພີ່ນ້ອງເອີຍ. ໂອ້ ໄດ້ລະບາດ. ໃສ ຮັງຕໍ່ຢູ່ໃສ? ຢູ່ພຸ້ນ. ໂອ້ ເນາະ. ອ້າວ ຂອງຕີນລະບາດນີ້. ໃສ? ເດືອນໃດກໍຊິໄດ້ຈູດກໍນ້ອງໂຕນີ້ນະ? ເດືອນ 4 ເດືອນ 5 ເດືອນ 4 ໂດຍ ຊ່ວງເດືອນເມສານີ້ບໍ່? ໂດຍ ໂອ້ ສະແດງວ່ານີ້ບໍ່ນີ້ ຕັດມື້ເຊົ້ານີ້? ໂດຍ ມັນຍັງໝາດໆຢູ່ເລີຍນີ້ເນາະ ມັນຂຽວໆຢູ່. ອັນນີ້ໄມ້ຂີ້ເຫຼັກເດ້ນີ້. ໂອ້ ນີ້ຄືບໍ່ໃຫ້ລາວຕັດ ຕັດເປັນລຳນີ້ເນາະ. ຈັກ ເສົາໄດ້ເດ້ນີ້ ແບບວ່ານ້ອງຕັດແຕ່ພຸ້ນ ເຫັນລາວກໍຕັດເບື້ອງນີ້ ແລ້ວລາວກໍເມືອກ່ອນ. ໂອ້ ນີ້ລຳນີ້ງາມເດ້ນີ້ ເຮັດເສົາເນາະ. ໂດຍ ອັນນີ້ໄມ້ຂີ້ເຫຼັກນີ້ມັນມີແກ່ນເດ້ນະ. ນີ້ເດ້ພີ່ນ້ອງ ແກ່ນດຳນີ້ ຕັດໄປແລ້ວນີ້ເນາະ. ໂດຍ ອໍ ໃຊ້ບາດນີ້ ໃຊ້ຮົ່ມບໍ່ມີບໍ່ນີ້ນະ? ຮົ່ມບໍ່ມີແລ້ວ ຕັດເບິດເລີຍຕິ? ໂດຍ ຕາຍ ບາດນີ້ເຮົາແທງໂຄ້ງຂຶ້ນໄປພຸ້ນ ໄປທາງກະຕຶ້ມພຸ້ນບໍ່? ໂດຍ ຂຶ້ນໄປທາງນັ້ນເນາະ. ນີ້ວ່າກັບທາງເກົ່າ ອັນນີ້ບໍ່ພີ່ນ້ອງເອີຍ? ໂອ້ ມີຈັກເຫງົ້າກໍນ້ອງຕັດນະ ມື້ເຊົ້ານີ້ນະ? ຕົວນີ້ສອງ ຢູ່ພຸ້ນນັ້ນສາມກົກ ແລ້ວຢູ່ພຸ້ນອີກ ແລ້ວກໍຢູ່ເທິງນຳເນາະ. ໂດຍ ແລ້ວກໍບ່ອນທີ່ມັນມີຕໍຫັ້ນ ລາວກໍຕັດໝົດແລ້ວ. ແຕ່ວ່າໄມ້ນີ້ຕິເປັນລຳຄັກຊ້ຳເນາະ. ໂດຍ ໂອ້ ເຮັດເສົາເນາະ ຄັກເດ້ນີ້. ແຕ່ວ່າມັນຊິຍາກເອົາຂຶ້ນຫັ້ນແຫຼະເນາະ. ໂດຍ ອັນນີ້ນ້ອງວ່າຊິຕັດໝົດ ແຕ່ມັນມີມົດແດງຫຼາຍ. ວ່າມົດແດງເດ້ ຢືນຢູ່ນີ້ກະຍົບຢູ່. ໂດຍ ຄັນວ່າເຮົາຊິໄປຕໍ່ພຸ້ນນີ້ກະ ມັນໄປງ່າຍຢູ່ບໍ່ນ້ອງ ທາງໄປພຸ້ນນະ? ໄປງ່າຍຢູ່ ນ້ອງກໍໄປຢູ່ມື້ກີ້ນີ້. ກວ່ານີ້ ຍາກກວ່ານີ້ໜ້ອຍໜຶ່ງ. ປະຊາເຮົາຍ່າງຂຶ້ນໄປໂຄ້ງໄປພຸ້ນເນາະ. ໂດຍ ໂຄ້ງອອກທະລຸໄປພຸ້ນພຸ້ນແຫຼະ ໄປເບິ່ງນຳກັນອີກ. ໂອ້ ມົດແດງຫຼາຍເລີຍນີ້. ມົດແດງຫຼາຍ. ໄປທາງໃດບາດນີ້? ໄປທາງ ພີ້ບໍ່ໄດ້ບໍ່ນ້ອງ? ພີ້ ພີ້ ອອກຊ້າຍມືພີ້ ອອກພີ້ໄດ້. ທາງນັ້ນບໍ່? ມັນໂຄ້ງພີ້ ຕີໄປພີ້ກໍໄດ້ ໄປ ໃຫ້ມັນອອກໂຄ້ງໄປພຸ້ນເລີຍກໍໄດ້. ນີ້ນະພີ້ ຫົກໂພດບໍ່? ຫົກແລ້ວ ອັນນີ້ ໂອ້ ບ່ອນນີ້ແຫຼະຍາກ. ໂອ້ ດຽວໆ ສາເບິ່ງ ຄັນວ່າເຮົາໄປທາງຕະໜ້ານີ້ກໍບໍ່ໄດ້ບໍ່? ທາງໃດ? ໄປພີ້ ບໍ່ໄດ້. ໂອ້ ມັນຄືເປັນແບບນີ້ ຢ້ານຍ່າງບໍ່ໄດ້ດອກ. ໂອ້ ບໍ່ໄດ້ຊະພີ່ນ້ອງເອີຍ. ໂອ້ ທາງຕັນ ປະ ກັບດີກວ່າ ກັບ ກັບ ກັບ. ບ່ອນນີ້ນະ ຍາກແຕ່ບ່ອນດຽວນີ້ນະ. ໃສ? ມີແຕ່ ເຫັນວ່າຫັ້ງ ອັນຫັ້ງຕໍ່ເດ້ຊະ. ບໍ່ ໄປແລ້ວບໍ່? ມີບ່ອນນີ້ຫັ້ງຕໍ່ ຫັ້ນ ກະໂຄ້ງໄປ ແລ້ວຊິໄປຢຽບຫຍັງບ່ອນມັນ ມັນມີທາງຢູ່. ໃຊ່ເດ້ເນາະ. ໂອ້ ມາເບິ່ງໂດດ ບໍ່ແມ່ນແປນຈັກດີບາດນີ້ເນາະ. ຮອດໄຮ່ແລ້ວຕ້ອງບຸ. ໂອ້ຍ ອັນເອົາຈັ່ງຊີ້ຊະນ້ອງ ຂໍຍອມຊະເນາະ. ກັບດີກວ່າໄປ. ຍອມກໍຍອມ ຍອມຊະພີ່ນ້ອງເອີຍເນາະ. ນີ້ແຫຼະ ເຫັນນຳກັນແລ້ວກໍ ເອົາ ໂອ້ຍ ໂອ້ຍ ປະກັບທາງເກົ່າດີກວ່າ. ອີ່ຕົນລົມເນາະ. ມັນເບິ່ງຄັກແລ້ວພີ່ນ້ອງເອີຍ. ກີ້ນີ້ກໍຢຽບກ້ອນດິນກັນ ຕີນພິກໄປຫຼາຍເຕີບກີ້ນີ້ກະ. ເອົາ ບໍ່ແມ່ນດອກ ມົດແດງມັນຫຼາຍ ແລ້ວກໍພໍແລ້ວ. ບາດນີ້ມີແຕ່ລຸ້ນມາຖ້າຈູດພຸ້ນບາດນີ້ເນາະ. ເອົາ ສ່ຳນີ້ກໍພໍແລ້ວພີ່ນ້ອງ. ບັດນີ້ບໍ່ໄດ້ມາຕັດອີກບໍ່ນ້ອງ? ມີແຕ່ປ່ອຍເລີຍບໍ່? ໂດຍ ປ່ອຍເລີຍ ປ່ອຍເລີຍ ມີແຕ່ວ່າມາຖ້າຈູດຢ່າງດຽວເນາະ. ໂດຍ. ຄັນວ່າໃຫ້ອ້າຍໄປຫາໜໍ່ໄມ້ແບບນີ້ ຍ່າງໄດ້ບໍ່? ໂອ້ ກະໄດ້ຢູ່ ແຕ່ວ່າຄືເວົ້າແຫຼະເນາະ ບໍ່ໄດ້ຫາແຕ່ເຫິງເລີຍ. ອັນ ພາກັນກິນເຂົ້າແລ້ວບໍ່ຊະນ້ອງ? ໂດຍ ກິນກັບປາມື້ເຊົ້ານີ້. ໂອ້ ກິນປາ ພໍ່ເຂົາໃສ່ຊື້ມາຝາກມື້ວານນີ້. ໂອ້ ກັບກ່ອນພີ່ນ້ອງ ຖອຍກ່ອນ ລະໂອເຄລະ ຊ່ຳນີ້ແຫຼະບາດນີ້ ເຮັດຈັ່ງໃດ ແຕ່ເຫັນຕອນເພິ່ນຕັດນີ້ຍັງຊິອີກແນວໜຶ່ງຢູ່ເນາະ. ໂດຍ. ນີ້ເຂົາເຈົ້າວ່າເຮັດວຽກແລ້ວແຕ່ເຊົ້າ ເພາະວ່າມັນແດດຮ້ອນແຮງ ແດດບີໆເລີຍ. ລາວແບກຈັກມັນ ມັນໜັກ. ໂຕນີ້ເດ້ສະ ປ່ານີ້ຄືບໍ່ເອົາລົງເລີຍສະນ້ອງ. ປ່າໂຕໃດ? ນີ້ຕະໜ້ານີ້ເທິງ ມັນມີແຕ່ຫີນຫຼາຍເດ້ ກໍເລີຍປູກເຂົ້າບໍ່ໄດ້. ຫຍັງເກາະ? ວ່າຫີນມັນຫຼາຍແຖວນີ້ ກໍເລີຍປູກເຂົ້າບໍ່ໄດ້. ເອົາ ສະຫຼຸບແລ້ວກໍພາກັນຍ່າງມາເລາະເບິ່ງຊ່ຳນີ້ ແລ້ວກໍກັບພີ່ນ້ອງເອີຍ ເພາະວ່າມັນຮົກແຮງ. ໂອ້ ນ້ຳນີ້ເຢັນແຮງເດ້ ນ້ຳນີ້. ເຢັນ. ກິນແຊ່ນີ້ເຢັນຂະໜາດເລີຍນີ້. ໂອ້ ອັນນີ້ທາງທ່ຽວເດ້ນີ້ພີ່ນ້ອງ ທາງສະໄໝກ່ອນເນາະ. ໂດຍ. ສະໄໝລົບສົງຄາມນີ້ເພິ່ນເຮັດທາງນີ້ ເພິ່ນເອົາດິນນີ້ເດ້ ລຽງໆນີ້. ແດງຫຼາຍ. ນ້ຳກໍມີແຕ່ນ້ຳຢູ່ເນາະ ປູປາກໍບໍ່ມີ ໃສ່ຕິ່ງໆຢູ່. ກາງເວັນບໍ່ຄ່ອຍເຫັນ ແຄ່ກາງຄືນ. ຊວນໝູ່ໄປການນັ້ນ. ໄປການບໍ່ມື້ນີ້ນະ? ມື້ນີ້ເອື້ອຍລາວມາໂຄມໃຫ້ ໃຫ້ລາວສາກໃຫ້ມື້ວານນີ້. ລາວກໍມາໃຫ້ມື້ນີ້ ຕອນແລງໄປການ. ໄປເຮົາ ໂອ້ ເຮັດ ໄປ ມາໝ່ອງເກົ່າແລ້ວ ໂອ້ ຕິດບາດນີ້. ນີ້ນ້ອງບໍ່ໄດ້ມາແຍ່ເບິ່ງບໍ່ນີ້? ບໍ່ແມ່ນມີໄຂ່ບໍ່ຈັກ? ມັນມີ ຮັງມົດແດງນີ້ເດ້ນີ້ ສອງຮັງນີ້ໃຫຍ່ແທ້ນີ້. ບໍ່ໄດ້ ບໍ່ໄດ້ເອົາມາກະຍ່າງກັບ ອໍ ລືມເບິ່ງເນາະ. ໂອ້ ແຍ່ມັນ ໄຂ່ມົດແດງເນາະເດ້ຫາ. ມັນຕ້ອງມີຖົງຢາງ. ເອີຍ ໄຂ່ມົດແດງຍ້ອນໃດ? ໂດຍ. ມັນມີລະໄຂ່ແບບນັ້ນ ຮັງແບບນັ້ນ. ອ້າຍເນາະ ອາຫານຊັ້ນສູງເດ້ນີ້. ເອົາ ຍ່າງອອກກຳລັງກາຍ. ຖືວ່າວຽກໃນຄອບຄົວເຈົ້າກໍເປັນພື້ນເປັນຫຍັງລ້ຽງແລ້ວບໍ່ແລ້ວເນາະນ້ອງເນາະ? ໂດຍ. ບັດມື້ໃດຊິໄປແຕ່ງກ້ວຍນະນ້ອງ? ທາງກ້ວຍນັ້ນ ບໍ່? ແຕ່ງຕັດສວນກ້ວຍ ທາງສວນກ້ວຍນະ. ມື້ ພັກມື້ກ່ອນບໍ່? ຍັງພັກຜ່ອນກ່ອນມື້ນີ້ ມື້ນີ້ພັກຜ່ອນກ່ອນເນາະ. ໂດຍ ຄັນວ່າບໍ່ໄດ້ເມື່ອຍກໍຕໍ່ແຫຼະ. ຖ້າວ່າໃຫ້ຈູດໄຮ່ກ່ອນກໍເຮັດບໍ່ໄດ້ອີກ ເຫັນບໍ່? ມັນກໍຮົກແຫຼະ ກ້ວຍ ຄັນວ່າເຮົາຈູດ ເຮົາຕ້ອງເຮັດອັນນີ້ແລ້ວກ່ອນ ສວນກ້ວຍກໍຕໍ່ໄຮ່ອີກ ຄັນແລ້ວຈູດໄຮ່ ຄືໄຮ່ອີກເດ້. ໂອ້ ຕາຍຄັກບາດນີ້ ຂາຈົນສັ່ນ. ເອົາ ຍ່າງຫຼົບໄປຫຼົບມານີ້ໃຊ້ເວລາ 18 ນາທີ. ໂອ້ຍ ໄປເບິ່ງສວນນຳກັນ. ນັ່ງນີ້ກ່ອນບັດນີ້ເນາະ. ໂດຍ ນີ້ແຫຼະນີ້ ຕາໜ້ານີ້ກໍໄດ້ນີ້. ເອົາ ດຽວເບິ່ງກ່ອນເດີພີ່ນ້ອງ ຂໍຕັ້ງກ້ອງກ່ອນ ໃຫ້ນ້ອງເພິ່ນ ຫຍັງກໍຕຽງແລ້ວເນາະ. ໂດຍ. ຍ່າງຜ່າກິນນີ້ແດດແຮງອີ່ຫຼໍພີ່ນ້ອງ ໂທລະສັບຮ້ອນນະ ຢ້ານມັນຕັດຢູ່ນີ້. ຮ້ອນແຮງແດດອັນນີ້. ຮ້ອນແຮງ. ອຶບ ອ່ະ ຮ້ອນ ຮ້ອນ ຮ້ອນ. ເຮີ້ຍ ໂອເຄ ເອົາ ບາດນີ້ ແຈ້ງຢູ່ບໍ່? ແມ່ບອກອ້າຍກິນເຂົ້າ. ຮະ? ອໍ ແມ່ ກິນມາແລ້ວ. ໂດຍ. ເອົາອັນນ່າ ເອົາໝວກອອກແດ່ນ້ອງ. ໂອເຄ ເອົາ ແດດຢາກຈະຮ້ອນເດ້ພີ່ນ້ອງ ມືດແດ່ເດີເນາະ. ຫຼືວ່າເຮົາຕັ້ງມຸມນັ້ນບໍ່ຊັ້ນເນາະ? ເອົາເບິ່ງກ່ອນ ເອົາມຸມໃໝ່ກ່ອນ. ເຮີ້ຍ ອາຈໍ ແມ່ ລູກທະນາເບີ ໃນເຮືອນເຈົ້າບໍ່ນີ້ນະ? ຍັງກໍ ຈໍໃນເຮືອນເຈົ້າບໍ່? ໂດຍ ເຮືອນຕົວດຽວນີ້ແຫຼະ. ເຮີ້ຍ ລູກມາ ເຮີ້ຍ ແມ່ຮູ້ເນາະ ເຮີ້ຍ ແຕ່ໄປດອກ ມັນອັນນີ້ບໍ່? ມັນໄດ້ລູກບໍ່ນີ້ນະ? ໂດຍ. ເພິ່ນຍັງວ່າອັນນີ້ເນາະ ຄືໝາແມ່ລູກອ່ອນ. ເອົາ ນັ່ງກ່ອນກໍໄດ້. ໂອ້ຍ ເບິ່ງເດີ ບາດນີ້ເດີ. ໂອ້ຍ ຂຶ້ນທາງນີ້. ເອົາ ຫັນໜ້າໄປພຸ້ນກໍໄດ້ເນາະ ຫັນໜ້າແບບອັນນັ້ນກໍໄດ້. ໂດຍ ໄດ້ຢຽບໄມ້. ມັນບໍ່ເລີງບໍ່ນີ້? ຄັນເຈົ້າຢຽບບ່ອນນີ້ ເຈົ້າຢຽບບ່ອນນີ້ເລີຍ. ບໍ່ ທົດສອບເບິ່ງກ່ອນ. ໂອ້ຍ ເອົາ ນັ່ງກ່ອນເສີພີ່ນ້ອງເອີຍເນາະ. ດີແຕ່ວ່າມີຮົ່ມອັນນ່າ ອັນນີ້. ເຮີ້ຍ ນີ້ເຈົ້ານັ່ງບ່ອນນີ້ເລີຍ. ໂອ້ຍເນາະ ເອົາໄລ່ອີກດອກຊະເນາະ ເບິ່ງກ່ອນ. ງະຈະໄດ້ຕຽງນີ້ພີ່ນ້ອງເອີຍ. ເອົາ ຕ້ອງນັ່ງເຕີ ຂໍອະນຸຍາດນັ່ງແບບນີ້ກ່ອນຊະເນາະ. ເອົາ ກໍຖືວ່າບຸກໄປເບິ່ງໝ່ອງທີ່ວ່າເຂົາເຈົ້າຕັດໄມ້ແລ້ວຮຽບຮ້ອຍແລ້ວພີ່ນ້ອງ. ກັບມາແລ້ວກໍ ເອົາ ບໍ່ຊຽງຈັກຊິຊື້ຫຍັງມາຝາກ ເປັນກັບເຂົ້າເດີນ້ອງເດີ. ໂດຍ. ເປັນເຂົ້າກະເພົາໝູກອບເນາະ ກະເພົາໝູກອບມີຢູ່ສອງກ່ອງ. ໂດຍ. ມີຢູ່ສອງກ່ອງພີ່ນ້ອງ. ອ້າຍມາກິນມາແລ້ວກິນນີ້. ໂດຍ. ເດີໆ ເອົາ ນົບມືເອົາກໍໄດ້ນ້ອງເດີ. ໂດຍ. ຝັນດີບໍ່ມື້ຄືນນີ້? ຝັນດີ. ຝັນເຫັນຫຍັງມື້ຄືນນີ້? ຝັນເຫັນຄົນຂີ່ລົດ. ຝັນເຫັນຄົນຂີ່ລົດ. ພໍຫຼັງຈາກອ້າຍວ່າມອບເງິນໃຫ້ມື້ວານນີ້ 100 ເດີ ມາຖາມເບິ່ງກ່ອນນະ ເປັນໄດ້ຝັນດີບໍ່? ແລ້ວກໍຝັນເຫັນຄົນຫຼາຍ. ຝັນເຫັນຄົນຫຼາຍ. ຫຼາຍແບບໃດ? ຫຼາຍເຂົາຂຶ້ນເຮືອນແບບນີ້. ເຮືອນເຈົ້ານີ້ບໍ່? ເອົ້າ ບາດນີ້ເນາະ. ເອົາ ສະແດງກໍແຕ່ວ່າຝັນເນາະ. ໂດຍ. ເອົາ ຖ້າຝັນດີພີ່ນ້ອງ ເອົາ ອັນນີ້ກັບເຂົ້າເດີ. ໂດຍ. ໂດຍ ເອົານ້ອງ ເອົາ ເນາະພີ່ນ້ອງ. ຂອບໃຈເດີ. ໂດຍ ໂດຍ. ເອົາ ບໍ່ ອັນ ລອງເບິ່ງ ແກະເບິ່ງຢູ່ຫະ ວາງນີ້ກໍໄດ້ ມັນມີຢູ່ສອງກ່ອງ. ໂດຍ. ອັນນີ້ ໃສ ມີຫຍັງອັນນີ້ນະ? ໄຂ່ດາວ. ໄຂ່ດາວກັບເຂົ້າເນາະ. ໂດຍ. ເອົາ ດຽວກ່ອງສຸດທ້າຍ. ວ້າ ຮ້ອນແທ້ນີ້ເນາະ. ບໍ່ວ່າບໍ່ເຄີຍກິນອັນນີ້ກະ? ເຄີຍ. ເຄີຍກິນຢູ່ບໍ່? ໂດຍ. ເພາະວ່າເຮັດງານນີ້ບາດເນາະ. ໂດຍ. ເອົາ ລອງກິນເບິ່ງພີ່ນ້ອງເອີຍ ວ່າລົດຊາດຄືກັນບໍ່? ເອົາລອງເບິ່ງເນາະ. ນີ້ເຈົ້າເທໃສ່ຕົວນີ້ກໍໄດ້ນີ້ ນີ້ເທໃສ່ຕົວນີ້. ຄັນວ່າບໍ່ເທເບິດກໍເທເຄິ່ງໜຶ່ງກໍໄດ້ ບໍ່ແລ້ວກໍຮັດເອົາໄວ້ກິນອີກເທື່ອໜຶ່ງ. ອັນນີ້ ເອົາລະ ຮ້ອນໆ ພີ່ນ້ອງເອີຍ. ບໍ່ໄດ້ມີນ້ຳເດ້ ຄັນແຄ້ນແລ່ນຫານ້ຳເອງໄດ໋. ບໍ່ ນ້ຳຢູ່ເຮືອນກໍມີ. ນ້ຳເຮືອນກໍມີເນາະ. ໂດຍ. ກິນແລ້ວມື້ເຊົ້ານີ້. ຢ້ານອ້າຍລະຍັງບໍ່ກິນບໍ່? ກິນແລ້ວ ອ້າຍກິນມາແລ້ວ ກິນມາແລ້ວກໍໄດ້ຊື້ມາຝາກນີ້ແຫຼະ. ລອງກິນເບິ່ງ. ເອົາ ກິນເຂົ້ານຳນ້ອງອັນນີ້ພີ່ນ້ອງເອີຍ ນ້ອງດອກແຄ. ເປັນຈັ່ງໃດ? ບໍ່ ຊິມນີ້ກ່ອນ ຊິມເບິ່ງກ່ອນເນາະ. ໂດຍ. ໂອ້ ລາວກໍບໍ່ອາຍເດ້ພີ່ນ້ອງເອີຍເນາະ. ໂອ້ ຊື້ມາໃຫ້ແລ້ວກໍແກະກິນເລີຍເນາະ. ເອົາ ບາງຄົນນີ້ກໍ ໂອ້ຍ ເອົາໄວ້ກ່ອນອ້າຍ ດຽວຈັ່ງຄ່ອຍແກະກິນ ຫຼັງໄມກ່ອນຈັ່ງກິນ ຊິວ່າແບບນີ້ແຫຼະ. ໂດຍ ນີ້ລາວແກະໃຫ້ເບິ່ງໃຫ້ກິນເລີຍນີ້ເນາະ. ຄັກຢູ່ແບບນີ້. ໂອ້ ເອົາ ອັນ ລອງແກະເບິ່ງຢູ່ຫາ ກ່ອງນີ້ແມ່ນຫຍັງໃສ່ຢູ່ໃນຫະ? ເອົາໂຕນີ້ອອກມາພີ້ກ່ອນກໍໄດ້ເນາະ ຢ່າວ່າມັນຈະເອົາອັນນີ້ ຫຍັງກະຕິວຮັດໄວ້ກ່ອນ. ໂອ້ຍ ຮ້ອນໆ ອັນນີ້ແຫຼະ ພໍໄດ້ ອັນນີ້ພີ່ນ້ອງເອີຍ ມັນແດດມັນຮ້ອນມັນເອົ້າ ພໍໄດ້ຮົ່ມໜ້ອຍນີ້ແຫຼະ ພໍໄດ້ແກ້ກ່ອນ. ເອົາ ແກ້ມາກ່ອນໂຕນີ້ກະ ດຽວແນວແຊບແນວນົວບໍ່ຈັກ. ເຮີ້ຍ ເປັນຫຍັງ? ຍັງ ແມ່ນຫຍັງເກາະ? ເງິນ. ອໍ ແມ່ນບໍ່? ເບິ່ງໃໝ່ຢູ່ຫະ ຂ້ອຍເປີດຊ່ອງເບິ່ງຢູ່. ອໍ ປິດໜ້າເລີຍບາດນີ້. ກາຍຄັກບາດນີ້ພີ່ນ້ອງເອີຍ. ໂອ້ ລອງຍົກເບິ່ງຈັກສູງເບິ່ງຢູ່ຫະ. ໂອ້ ກ່ອງທີສອງນີ້ໜັກກວ່າໂຕນີ້ອີກ ອັນນີ້ເນາະ. ໂດຍ ໂອ້ຍ ພີ່ນ້ອງເອີຍ. ເອົາ ມື້ນີ້ກໍຖືວ່າເປັນກ່ອງເຂົ້າປິດສະໜາ ຖືກເຊີໄພພີ່ນ້ອງເອີຍເນາະ. ລອງນັບເບິ່ງຢູ່ຫານ້ອງ ລອງນັບເບິ່ງຢູ່. ເອົາ ນັບເບິ່ງກ່ອນກໍໄດ້ເນາະ. ໂດຍ ເອົາ ຫັ້ນແຫຼະພີ່ນ້ອງເອີຍ ມື້ນີ້ແຫຼະໂຊກເນາະ ນີ້ແຫຼະ ບໍ່ຊຽງເວົ້າຢູ່ມື້ວານນີ້ວ່າ ເອົາ ນັບເອົາເງິນ 100 ບາດ ແລ້ວກໍຍົກມືຂຶ້ນຫົວ ແລ້ວກໍຮັບໂຊກເອົາເດີ ວ່າມື້ນີ້ມາພີ່ນ້ອງເອີຍ ໄດ້ຮັບໂຊກອີກແລ້ວບາດນີ້. ເອົາ ລອງນັບເບິ່ງກ່ອນກໍໄດ້ເນາະ. ເຮີ້ຍ ນັບຫຼັງໆດີກວ່າ ນັບດັງໆເນາະ. ເອົາ ນັບໂລດ ດີໃຈ ໄດ້ແບບວ່າໄດ້ຈັບສອງເທື່ອ ເຮັດແບບວ່າເຮັດວຽກຕັ້ງ 2 ເດືອນອີ່ຫຍັງກະ ເດືອນໜຶ່ງ ຫຼືວ່າ 2 ເດືອນ ແຕ່ແບບວ່າເຮັດວຽກ ອັນນີ້ກະແບບວ່າເຂົາອ້າຍມາຢ້ຽມຢາມ ແຕ່ວ່າເຂົາອ້າຍເອົາໃຫ້ເງິນຕະຫຼອດ. ເອີຍ ເອົາ ພີ່ນ້ອງເອີຍ ເງິນເດືອນນັ້ນເທົ່າໃດກໍ ເຈົ້າເວົ້າມື້ນັ້ນນະ? ເດືອນໜຶ່ງລ້ານຫ້າ. ເດືອນລະລ້ານຫ້າເນາະ. ໂດຍ ໂດຍ ເອົາ ອັນນີ້ກະເປັນເງິນຈຳນວນ 2 ລ້ານກີບ. ໂດຍ 2 ລ້ານກີບພີ່ນ້ອງເນາະ ປະມານເກືອບ 3,000 ບາດ ເປັນເງິນໄທເຮົາເນາະ. ໂດຍ ແລ້ວກໍບໍ່ຊຽງຊື້ເຂົ້າຜັດນີ້ແຫຼະ ເຂົ້າກ່ອງມາໃຫ້ເນາະ. ໂອ້ຍເນາະ ບໍ່ນັບເບິ່ງບໍ່ນ້ອງ? ນັບ ນັບເບິ່ງກ່ອນກໍໄດ້ ເອົາ. ມີແຕ່ແບ່ງ 50 ຊ້ຳເນາະ. ໂດຍ ເອົາ ເຮີ້ຍ ເຮົາໄດ້ເທົ່າໃດແລ້ວ? ລ້ານໜຶ່ງ 1 ລ້ານເນາະ. ເອົາໂຕນີ້ເດີ ໂດຍ ສະບາດນີ້ ເອົາວາງໄວ້ຫັ້ນກ່ອນກໍໄດ້. ໃສ ຄືບໍ່ມີສຽງ? ອອກສຽງຈັກໜ້ອຍໄຫ້ເລີຍ. ອອກສຽງແລ້ວໄຫ້ເລີຍ. ໂດຍ ອ້າວ ຢູ່ໃດນີ້ເນາະ ດີໃຈແຮງແລ້ວກໍໄຫ້ເລີຍ. ພີ່ນ້ອງເອີຍ. ເອົາ ຄົບເນາະ. ໂດຍ ເອົາຊະພີ່ນ້ອງເອີຍ ເປັນເງິນຈຳນວນ 2 ລ້ານກີບເນາະ. ດຽວບໍ່ຊຽງ ຂໍເບິ່ງລາຍຊື່ທາງອ້າຍເພິ່ນກ່ອນ. ໃສພີ່ນ້ອງ ໂອເຄ ເອົາເນາະ ບາດນີ້ກະ ໂອ້ ດີໃຈນຳນ້ອງຫຼອກແຄເຮົານຳຫຼາຍໆ ມື້ນີ້ພີ່ນ້ອງເນາະ. ກະສຳລັບທາງບໍ່ຊຽງກະໄດ້ເປັນສະພານບຸນໃຫ້ ຖືວ່າເປັນຄັ້ງແລກສຳລັບທາງເຂດທາງນ້ອງເພິ່ນເນາະ ທີ່ເຮົາຕິດຕາມມາພີ່ນ້ອງເອີຍ. ມື້ນີ້ກະທາງນ້ອງເພິ່ນກະໄດ້ຮັບໂຊກ ຮັບໂຊກຮັບລາບແລ້ວມື້ນີ້ພີ່ນ້ອງເນາະ. ເປັນມື້ດີມື້ງາມສຳລັບທາງນ້ອງເພິ່ນ. ເອົາ ກະເງິນຈຳນວນນີ້ກະເກັບໄວ້ເນາະນ້ອງເນາະ. ໂດຍ ເພາະວ່າຍັງມີກ່ຽວກັບສຸຂະພາບຮ່າງກາຍ ແລ້ວກະກັບຕ້ອງດູແລແມ່ເນາະ. ໂດຍ ຫຼືວ່າສິ່ງຂອງທີ່ມັນຈຳເປັນ ເຮົາກໍເອົາເກັບໄວ້ຫັ້ນແຫຼະເນາະ ໄວ້ໃຊ້ຈ່າຍ. ໃຜຢູ່ດອກ ເຈົ້າເປັນຄົນທີ່ເກັບອອມ ແລ້ວກະເວລາໃຊ້ເງິນໃຊ້ຫຍັງນີ້ ຮູ້ສຶກວ່າແບບເຮົາໃຊ້ເວລາຈຳເປັນເນາະ. ໂດຍ ຮູ້ຈັກຄຸນຄ່າ ມີເງິນມີໃຫ້ມັນເປັນປະໂຫຍດຫັ້ນນະເນາະ ຄັນຊິເວົ້າກະ. ເອົາ ດີໃຈນຳເດີນ້ອງເດີ. ໂດຍ ເອົາ ມື້ນີ້ກະນີ້ແຫຼະເນາະ. ໂດຍ ເປັນເງິນຂອງທາງອ້າຍໄພທິບເນາະ ອ້າຍໄພທິບຈາກສະໝຸດປາການ ພີ່ນ້ອງ ຈາກຝັ່ງໄທເນາະ. ໂດຍ ເອົາ ມີແຕ່ວ່າໃຫ້ເຈົ້ານົບມືຝາກຂອບມຸກຂອບໃຈທາງອ້າຍເພິ່ນແດ່ເດີເດີ. ອ້າຍທິບເນາະ. ອ້າຍໄພທິບ ອ້າຍໄພທິບ ໄພທິບເນາະ ໄພທິບ ຈາກສະໝຸດປາການ ພີ່ນ້ອງ. ໂດຍ ເອົາ ອວຍພອນອວຍໄຊໃຫ້ເພິ່ນຢູ່ດີມີແຮງນະ ທີ່ເພິ່ນໄດ້ຊົດຊ່ອຍເນາະ ເພິ່ນໄດ້ຮັບໄດ້ຊົມ ກໍຂຶ້ນຢູ່ກັບຄວາມຂະຫຍັນ ການເວົ້າຂັນຈາມາລະຍາດຂອງເຈົ້າເອງຫັ້ນແຫຼະເນາະ ມັນຂຶ້ນຢູ່ກັບເຈົ້າເບິດເນາະ ທີ່ເພິ່ນໄດ້ຊົດຊ່ອຍກັບພີ່ນ້ອງເອີຍ. ເອົາລະ ມາຂອບໃຈເພິ່ນແດ່. ຂອບໃຈເດີທີ່ອ້າຍໄພທິບ ໂດຍ ຊ່ວຍເຫຼືອນ້ອງກັບແມ່ ແບບວ່າຕິດຕາມອີ່ຫຍັງນ້ອງ ທຸກສິ່ງທຸກຢ່າງໃນຊີວິດຂອງນ້ອງ ນ້ອງບໍ່ເຄີຍໄດ້ເງິນແບບວ່າງ່າຍແບບນີ້ ນ້ອງດີໃຈຫຼາຍ ແລະ ຂໍໃຫ້ອ້າຍສຸຂະພາບແຂງແຮງ ໃຫ້ມີຄວາມສຸກ ໂດຍ ຊົ່ວຊີວິດແບບນັ້ນ ຂໍໃຫ້ຫາເງິນໄດ້ຫຼາຍກວ່າທີ່ອ້າຍໄດ້ເດີ ຂໍໃຫ້ສຸຂະພາບແຂງແຮງ ຂໍຄວາມເຈັບ ຂໍໃຫ້ຢ່າເຂົ້າໃກ້ ຄວາມເຈັບໄຂ້ຢ່າໄດ້ມີ ຂໍໃຫ້ສະຫວັດດີມີໄຊ ໃຫ້ສຸຂະພາບດີ ແບບວ່າພະຍາດໂລກໄພອີ່ຫຍັງຂໍໃຫ້ຫາຍເດີ ໂດຍ ຂໍໃຫ້ໄປທາງໃດຂໍໃຫ້ຄົນຮັກຄົນແພງໃນຊີວິດຂອງອ້າຍ. ເອົາ ໂດຍ ເນາະ ສາທຸ ສາທຸ ພີ່ນ້ອງເນາະ. ໂດຍ ໂອ້ຍ ເອົາ ແລ້ວກໍດີໃຈນຳ ຂອບໃຈ ບ່າວຊຽງເດີ ໂດຍ ທີ່ແບບວ່າສະໜັບສະໜູນນ້ອງ ແບບອີ່ຫຍັງນ້ອງທີ່ເວົ້າແບບວ່າຜິດອີ່ຫຍັງກໍໃຫ້ອ້າຍບອກອ້າຍສອນແບບນັ້ນ ນ້ອງບໍ່ຮູ້ວ່າຊິເວົ້າແນວໃດ ນ້ອງຂອບໃຈອ້າຍຫຼາຍໆ ກໍແບບວ່າ ໂດຍ ໃຫ້ອ້າຍສຸຂະພາບແຂງແຮງ ຄວາມເຈັບຢ່າໄດ້ເຂົ້າໃກ້ ຄວາມເຈັບໄຂ້ຢ່າໄດ້ມີເດີ ໄປທາງໃດຂໍໃຫ້ຄົນຮັກຄົນແພງ. ໂອ້ ສາທຸເດີ ສາທຸເນາະ. ໂອ້ຍ ເອົາ ພີ່ນ້ອງເນາະ ກະດີມຸກດີໃຈນຳນ້ອງຫຼອກແຄນຳຫຼາຍໆ ມື້ນີ້ກະເນາະ ໄດ້ຮັບລາງວັນຈາກທາງອ້າຍໃຈດີເນາະ. ບ່າວຊຽງກະດີໃຈແຫຼະພີ່ນ້ອງ ໃນນາມຕາງໜ້າກະນີ້ແຫຼະ ຄືເຮົາເຂົ້າມາຮັບມາຊົມ ກະຢາກໃຫ້ນ້ອງເພິ່ນໄດ້ຮັບໂອກາດດີໆ ຈາກທາງຜູ້ໃຫຍ່ ຈາກທາງ FC ທີ່ຕິດຕາມເນາະ. ມື້ນີ້ກະເອົາ ຖືວ່າເປັນອີກມື້ໜຶ່ງທີ່ທາງນ້ອງເພິ່ນສຸດໆແຫຼະມື້ນີ້ເນາະ. ໂດຍ ເອົາ ມີແຕ່ວ່າຫັ້ນແຫຼະຊະເນາະ ດຽວຊ່ວງແລງໆ ເຢັນໆ ພຸ້ນແຫຼະ ດຽວຊິມາຢ້ຽມຢາມຖາມຂ່າວໃໝ່ເນາະ ເພາະວ່າທາງບ່າວຊຽງກໍຊິໄປວຽກຕໍ່ອີກກ່ອນເນາະ. ໂດຍ ມື້ນີ້ກໍເອົາ ດີໃຈນຳ. ເອົາ ມີແຕ່ວ່າຫັ້ນແຫຼະ ລາພີ່ລານ້ອງທາງ FC ເຮົາເນາະ. ໂດຍ ສະບາຍດີເດີ ແລະກະຂອບໃຈທີ່ຕິດຕາມນ້ອງດອກແຄ. ໂດຍ ນ້ອງຂອບໃຈຫຼາຍໆ ແລະກະຂອບໃຈແບບວ່າເຂົາ ຫຼາຍທີມຂອງອ້າຍເຂົາເພິ່ນ ທີມງານເນາະ. ໂດຍ ທີມງານທີ່ແບບວ່າຕິດຕາມຊັບພອດນ້ອງ ນ້ອງດີໃຈຫຼາຍ ແບບວ່າເຂົາມາຢ້ຽມຢາມນ້ອງກັບແມ່ເດີ ຂອບໃຈຫຼາຍຄົນ. ໂດຍ ສາທຸເນາະ ໃຫ້ມີຄວາມສຸກທຸກຄົນເດີ. ເອົາລະພີ່ນ້ອງ ໄປ ບາດນີ້ດຽວ ໂອ້ ເບິ່ງເດີ ດຽວຊຽງຊິຄ່ອຍລຸກກ່ອນ ມັນຊິເລີງເດ້ພີ່ນ້ອງ ເພາະວ່າຕຽງລາວມັນອັນນີ້ ອຶບໆ ບໍ່ມີໄມ້ ໂອເຄ ອ່ະ ດຽວຕ້ອງຫາໄມ້ຮອງໄມ້ເນາະ. ໂດຍ ເດີນ້ອງເດີ ບາດນີ້ເດີ ເອົາ ຈັດແຈງເລີຍບາດນີ້. ນັ້ນແຫຼະພີ່ນ້ອງເອີຍ ໂອ້ຍເນາະ ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເນາະ. ດຽວຊ່ວງແລງໆ ເພິ່ນໄດ້ ດຽວຊິເຂົ້າມາຫາໃໝ່ເດີ. ເອົາ ສະບາຍດີອີກຮອບໜຶ່ງເນາະ. ພີ່ນ້ອງເອີຍເນາະ ກະເປັນເຂົ້າກ່ອງເນາະ ຖືກ ປິດສະໜາເນາະ ເປີດມາກະ ໂອ້ຍ ພີ່ນ້ອງເອີຍ ເກືອບເຂົ້າສຸດແລ້ວກະເນາະ. ຫັ້ນແຫຼະເນາະ ກະມີແຕ່ວ່າກະຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ໄພທິບເນາະ ຈາກສະໝຸດປາການ ຢູ່ທາງຝັ່ງໄທຫຼາຍໆເດີເນາະ ທີ່ໄດ້ມອງເຫັນທາງນ້ອງຫຼອກແຄເນາະ ກັບແມ່ກັບລູກນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ທາງອ້າຍເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງເນາະ ພາລະໄມໂລກໄພໄຂ້ເຈັບເນາະ ບໍ່ໃຫ້ມາບຽດມາທັດ ໃຫ້ມີແຕ່ສຸຂະພາບແຂງແຮງຕະຫຼອດປີ ແລະ ຕະຫຼອດໄປເນາະ. ວຽກການງານ ຫຼືວ່າທຸລະກິດປະກອບດ້ານໃດກໍຂໍມີແຕ່ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ດຽວຊ່ວງເຢັນໆ ດຽວມາຕິດຕາມຮັບຊົມ ເປັນກຳລັງໃຈທາງນ້ອງເພິ່ນນຳກັນອີກເທື່ອໜຶ່ງເນາະ. ມື້ນີ້ກໍທາງນ້ອງເພິ່ນກໍ ໂອ້ຍ ຊິງົງໆແດ່ໃດມື້ນີ້ພີ່ນ້ອງເນາະ ຖືກເຊີໄພຣສ໌. ເອົາ ຫັ້ນແຫຼະພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ທັງຜູ້ໃຫ້ ແລະກະທັງຜູ້ຮັບ ແລະກະທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.